ມີມີມຸມມອງອີກແລ້ວເນາະ. ມື້ນີ້ມີມີມຸມມອງມາກັບຫົວຂໍ້ທີ່ວ່າ ນິຍາມຂອງສຸດໆ ແມ່ນແນວໃດ? ແນວໃດຈຶ່ງເອີ້ນວ່າສຸດໆໄດ້ເນາະ? ປັດຈຸບັນນີ້ໂດຍສະເພາະທ່ານຊາຍເລີຍ ສຸດໆເປັນອີກຊຸດໜຶ່ງທີ່ວ່ານິຍົມຊົມຊອບກັນ ບໍ່ວ່າຈະໃສ່ໄປງານແຕ່ງ, ງານດອງ, ງານລ້ຽງ ຫຼືວ່າງານໄປປະຊຸມກໍໄດ້ເຊັ່ນກັນເນາະ. ມື້ນີ້ມີມີກໍແລ້ວແຕ່ທ່ານນະ ຊິຮູ້ບໍ່ວ່າສຸດໆທີ່ທ່ານເອີ້ນນີ້ ເອີ້ນຖືກຫຼືບໍ່ ຫຼືວ່າສຸດໆທີ່ແທ້ຈິງເນຍເອີ້ນວ່າແນວໃດ? ມື້ນີ້ມີມີມີຄຳຕອບມາໃຫ້ເດີ້. ສຸດໆທີ່ແທ້ຈະມີປະກອບມີເສື້ອສູດ ແລະກະສົ້ງທີ່ຕັດມາຈາກແຜ່ນແພຜືນດຽວກັນ, ສີດຽວກັນເນາະ ແບບດຽວກັນ. ແລະຖ້າວ່າທ່ານວ່າ ເອະ ຖ້າສົມມຸດວ່າເອີ້ນແບບນີ້ວ່າເປັນສຸດໆແລ້ວ ຖ້າສົມມຸດວ່າຢາກເອີ້ນແຕ່ເສື້ອເດ ເຮົາເອີ້ນວ່າແນວໃດ? ເສື້ອນີ້ຈະເອີ້ນວ່າເປັນເສື້ອສູດ ສ່ວນສົ້ງເອີ້ນລ້າໆເລີຍວ່າເປັນສົ້ງສູດນັ້ນເອງ. ຖ້າມັນຢູ່ລວມກັນຈະເປັນສຸດໆເນາະ. ເຂົ້າໃຈຕົງກັນບໍ່? ເຮົາຈະມາເວົ້າເຖິງເບລເຊີເນາະ. ເບລເຊີກັບສຸດໆແຕກຕ່າງກັນແນວໃດ? ເພາະວ່ານີ້ໃຜກໍຂ້ອງໃຈວ່າ ບາງຄົນຄືເອີ້ນເບລເຊີ ບາງຄົນຄືເອີ້ນສຸດໆເນາະ. ເອີ້ນວ່າເສື້ອສູດຊະເນາະ ເວົ້າຜິດ. ເບລເຊີນີ້ຈະເປັນສູດທີ່ວ່າຕັດມາໂຕດຽວ ຕັດມາໂຕດຽວ ໝາຍຄວາມວ່າຕັດແຕ່ເສື້ອຢ່າງດຽວເນາະ ບໍ່ໄດ້ຕັດສົ້ງ. ແລ້ວກະເບລເຊີນີ້ສາມາດນຸ່ງ ຫຼືວ່າແມັດກັບສົ້ງໄດ້ຫຼາຍສີ ຫຼາຍແບບ ບໍ່ວ່າຈະເປັນສົ້ງຂາສັ້ນ ສົ້ງຂາຍາວ ສົ້ງຢີນ ສົ້ງຂາເດບ ຫຍັງຕ່າງໆເນາະ. ມັນເປັນປະມານນັ້ນ. ເປັນຈັ່ງໃດ ເຂົ້າໃຈຢູ່ບໍ່ວ່າແນວໃດຈຶ່ງເອີ້ນວ່າສຸດໆ ແລະແນວໃດຈຶ່ງເອີ້ນວ່າເບລເຊີ ຫຼືວ່າແນວໃດຈຶ່ງເອີ້ນວ່າແຈັກເກັດ ແລະກະສົ້ງ? ມີມີໄດ້ແຍກອອກມາແບບນີ້ລະເນາະ. ສຳລັບຜູ້ໃດຍັງບໍ່ເຂົ້າໃຈ ຫຼືວ່າຂ້ອງໃຈ ສາມາດອິນບັອກເຂົ້າມາຫາມີມີໄດ້ ຫຼືວ່າຄອມເມັນໃຕ້ຄລິບວິດີໂອນີ້ໄດ້ເນາະ. ເພາະວ່າມື້ນີ້ມີມີເວົ້າຢາກສຽງພັນໆກັນໜ້ອຍໜຶ່ງ ເວົ້າໄວເກີນໄປ. ສຳລັບຜູ້ໃດຍັງແບບຂ້ອງໃຈກະຕາມນີ້ເລີຍເດີ້. ສຳລັບຄລິບນີ້ມີມີ ບາຍບາຍ.